ງານນີ້ບອກເລີຍວ່າເປັນການຕອກຢ້ຳຄວາມສຳພັນລະຫວ່າງໄທລາວເນາະ. ເບິ່ງນ້ຳໃຈຄົນລາວໄຫຼສູ່ທາງປະເທດໄທຍັງບໍ່ຢຸດບໍ່ຢ່ອນນີ້. ລ່າສຸດນີ້ຍອດບໍລິຈາກຕອນນີ້ຄື 273 ລ້ານກີບແລ້ວນະ. ແລ້ວກະລາວຍັງບອກວ່ານະ ມື້ອື່ນນະ ທີມງານຂອງທາງອາສານະ ທາງຂອງອັນເອື້ອຍໝວຍລາວຊິອອກເດີນທາງໄປຫາດໃຫຍ່ນະ. ຂໍໃຫ້ເຈົ້າ ແລະກະທີມງານເດີນທາງປອດໄພເນາະ ທັງຂາໄປ ແລະກະຂາກັບນະ. ຂໍໃຫ້ພະເຈົ້າຄຸ້ມຄອງເນາະ ຂໍໃຫ້ເດີນທາງດ້ວຍສະຫວັດດີພາບນະ. ນີ້ລະເປັນການຕອກຢ້ຳລະຫວ່າງລາວໄທນະ ຄວາມສຳພັນດີແໜ້ນແຟ້ນເສຍເຫຼືອເກີນນະ ຖືວ່າດີຫຼາຍເນາະ. ຊົມເຊີຍເອື້ອຍໝວຍທີ່ລາວເປັນຕົວແທນໃຫ້ກັບຄົນລາວໃນປະເທດລາວທຸກຄົນນະ. ແລ້ວໃຜກໍຍັງຢາກບໍລິຈາກໄປກໍບໍລິຈາກໄປທາງເອື້ອຍເພິ່ນເລີຍເນາະ. ຢ້ຳເລີຍວ່າຊ່ວຍເຫຼືອກັນນະ ຍາມເຮົາເດືອດຮ້ອນເຂົາກໍມາຊ່ອຍນະ ຍາມເຂົາເດືອດຮ້ອນເຮົາກໍໄປຊ່ອຍເຂົາເນາະ. ທາງຄົນທີ່ບໍ່ມີຫຍັງບໍລິຈາກກໍສົ່ງກຳລັງໃຈໃຫ້ທາງປະເທດໄທກະດີຄືກັນນະ ເປັນກຳລັງໃຈໃຫ້ກັນເນາະ. ເຖິງແມ້ວ່າເຮົາບໍ່ມີຊັບສິນທີ່ຈະບໍລິຈາກຊ່ວຍເຫຼືອ ກະກຳລັງໃຈກະເປັນສິ່ງທີ່ສຳຄັນສະເໝີນະ ໃຫ້ກັບທາງເພື່ອນບ້ານຂອງປະເທດເຮົາເນາະ.